ແລະ ການເຊັນສັນຍາອົງການ 18 ຂໍ້ ຫຼືວ່າ 21 ຂໍ້ນີ້ ເປັນຫຼັກການໃຫຍ່. ໃນເມື່ອເວລາມີການປົດອາວຸດແລ້ວ ເປັນການເສຍປຽບລະຫວ່າງລັດຖະບານວຽງຈັນ. ເຊັນສັນຍາວຽງຈັນ ໝາຍຄວາມວ່າເປັນເຊັນສັນຍາລັດຖະບານປະສົມແທ້ ໂດຍທີ່ວ່າທ່ານສົມສະຫວາດ ເລັງສະຫວັດ ເອົາມາປົກປິດ ແມ່ນທ່ານ ໂງ່ນ ສະນິກອນ, ທ່ານ ເພັງ ພົງສະຫວັນ ແມ່ນພັກລັດຖະບານວຽງຈັນ. ສ່ວນພັກແນວລາວນັ້ນແມ່ນ ພູມີ ວົງວິຈິດ ແລະ ກໍເຈົ້າສຸກ ວົງສັກ ເປັນຜູ້ເຊັນໃນເວລານັ້ນ. ເວົ້າມາຮອດບ່ອນນີ້ ຂ້າພະເຈົ້າຂໍຄືນໄມໃຫ້ແກ່ທ່ານສົມຈິດ ຫຼືວ່າທ່ານຈັນຕະຈອນ ໄດ້ມາພິຈາລະນາວ່າຂ້າພະເຈົ້າເວົ້ານີ້ ມັນເປັນແນວໃດ ຫຼືທ່ານຈະສົມທົບມີຄວາມຄິດຄວາມອ່ານແນວໃດເພີ່ມເຕີມ? ຂໍເຊີນ. ຂໍເຊີນທ່ານສົມຈິດ ສຸວັນນະຄີນີ. ຂໍຂອບໃຈນຳທ່ານວິລະ ມິນເມືອງເນາະ. ອັນນີ້ນະ ຂ້າພະເຈົ້າຢາກໃຫ້ຍາດຕິພີ່ນ້ອງຫວນຄືນໄປເບິ່ງປະຫວັດສາດໜ້ອຍໜຶ່ງ. ອັນນີ້ແມ່ນ ໃນໄລຍະນີ້ແມ່ນເປັນວິທີການທີ່ເຂົາເຈົ້າຫວັງກືນກິນລາວ ໂດຍທີ່ວ່າທາງອ້ອມທີ່ວ່າ ຄືດັ່ງທີ່ທ່ານຈັນທະຈອນໄດ້ເວົ້າວ່າ ຜູ້ທີ່ເຊັນກະບໍ່ຢູ່ດົນດອກ ຈັກໜ້ອຍກະຕາຍໄປ. ຄັນເຊັນແລ້ວ ແລ້ວກະເຮັດປະຕິບັດທາງດ້ານທຸກສິ່ງທຸກຢ່າງ ໝາຍຄວາມວ່າໃຫ້ປະຕິບັດແບບລຶ້ງເຄີຍວ່າຊັ້ນຊະ ຈົນຮອດເຊັ່ນລູກເຊັ່ນຫຼານໄປ ປາຍທ້າຍມາມັນກະເລີຍເປັນອັນດຽວກັນ. ອັນນີ້ແຫຼະ ໝາຍຄວາມວ່າປະຫວັດສາດແຕ່ເບື້ອງກ່ອນເບື້ອງຫຼັງ ສະໄໝແຕ່ກີ້ມັນເປັນປະເທດນາມຫວຽດ ຕໍ່ລົງມາມັນກະມາຂະຫຍາຍກິນລົງພາກໃຕ້ລົງມາ ຕໍ່ລົງມາກະມາຂະຫຍາຍກິນປະເທດຕົງແກງບໍ ຫວຽດນາມກາງບໍ ລົງມາຮອດຈຳປາ. ອັນນີ້ເຮົາເຫັນໄດ້ແນວນັ້ນເນາະ ເຫັນໄດ້ແນວນັ້ນ. ສະນັ້ນຍັງວ່າ ການຂະຫຍາຍອິດທິພົນຂອງພວກຫວຽດນາມເໜືອນີ້ ລົງມາສູ່ພາກໃຕ້ຢູ່ຕະຫຼອດ. ບໍ່ເຄີຍເຫັນພວກຢູ່ພາກໃຕ້ນີ້ຂະຫຍາຍອຳນາດອິດທິພົນຂຶ້ນໄປພາກເໜືອ. ຈີນກໍຄືກັນ ເຮົາມາເບິ່ງຈີນນີ້ຄືກັນ ເຫັນບໍ່? ມັນຈັ່ງຂະຫຍາຍອິດທິພົນຂອງມັນນີ້ລົງມາຢູ່ໃນເອເຊຍນີ້ ລົງໄປສູ່ພາກໃຕ້ ມັນບໍ່ຂຶ້ນໄປທາງເໜືອອີກ ມີແຕ່ລົງພາກໃຕ້ຢູ່ຕະຫຼອດ. ສະນັ້ນຈັ່ງວ່າການຂະຫຍາຍເສດຖະກິດ ຫຼືຂະຫຍາຍອິດທິພົນທາງດ້ານການເມືອງ ມັນກໍຂະຫຍາຍລົງໃຕ້. ກ່ອນອື່ນໝົດ ກ່ອນມັນຊິເອົາປະເທດໃດຂຶ້ນເຂົ້າມານີ້ ເອົາປະເທດໃດກໍຕາມ ມັນຈະຕ້ອງເອົາທາງດ້ານເສດຖະກິດ ທາງດ້ານວັດທະນະທຳ ທາງດ້ານ ຄຳວ່າທາງດ້ານວັດທະນະທຳນີ້ ໝາຍຄວາມວ່າເອົາຄວາມດີເຂົ້າມາຫາກັນຊະກ່ອນເນາະ. ຄວາມດີ ຄັນເວົ້າເລື່ອງວັດທະນະທຳ ໝາຍຄວາມວ່າແລກປ່ຽນວັດທະນະທຳກັນ ໝາຍຄວາມວ່າອັນນີ້ແຫຼະ ເຫັນບໍ່? ການແລກປ່ຽນ ເຮົາເຫັນໄດ້ຢູ່ໃນປະເທດລາວເຮົານີ້ ເຮົາເຫັນໄດ້ໃນປະເທດລາວເຮົານີ້ ວ່າດຽວນີ້ນີ້ ມັນມີຫຍັງແດ່ເກີດຂຶ້ນຢູ່ໃນປະເທດລາວ ອັນທີ່ແປກໆ ແປກກ່ອນໃນສະໄໝກ່ອນ ແຕ່ວ່າຄົນຢູ່ໃນຍຸກນີ້ ສະໄໝນີ້ເນຍ ເຂົາເຫັນໃນປັດຈຸບັນນີ້ ແຕ່ເຂົາບໍ່ເຫັນຢູ່ໃນເບື້ອງຫຼັງວ່າມັນເປັນແນວໃດໃນສະໄໝກ່ອນ ມັນແຕກຕ່າງ ເຂົາບໍ່ຮູ້ຈັກຄວາມແຕກຕ່າງ ເຫັນບໍ່? ບໍ່ຮູ້ຈັກຄວາມແຕກຕ່າງ ແຕ່ວ່າພວກເຮົານີ້ເຫັນຮູ້ວ່າຄວາມແຕກຕ່າງໃນສະໄໝກ່ອນ 1975 ມາເຖິງປັດຈຸບັນນີ້ ມັນແຕກຕ່າງກັນ ມັນຫຼາຍປານໃດ ໜ້ອຍປານໃດ ແຕກຕ່າງທາງດ້ານວັດທະນະທຳ ແມ່ນຫຍັງກໍຢ່າ ປ່ຽນແປງໄປໝົດທຸກສິ່ງທຸກຢ່າງ. ການປ່ຽນແປງອັນນີ້ແຫຼະຈະເຮັດໃຫ້ຄົນຊາດໜຶ່ງໄປເປັນຄົນຊາດໜຶ່ງອີກ ເຮັດໃຫ້ຊາດໜຶ່ງມາກືນກິນຊາດໜຶ່ງອີກ ເຫັນບໍ່? ການປ່ຽນແປງວັດທະນະທຳທາງດ້ານຄວາມປາກຄວາມເວົ້າ ແມ່ນຫຍັງກໍຕາມ ອັນນີ້ເຮົາເຫັນໄດ້ແນວນັ້ນເນາະ. ສະນັ້ນຈັ່ງວ່າຢາກໃຫ້ຍາດຕິພີ່ນ້ອງທຸກຄົນ ທຸກຊົນຊາດຊົນເຜົ່ານີ້ ມາຄິດນຳກັນ ຢູ່ໃນປະເທດລາວເຮົານີ້ມັນເປັນແນວໃດ ຫຼືເຮົາຊິປ່ອຍປະວ່າ ກະຢ່າມັນເຖາະ ມັນເປັນໄປແນວ ຄືດັ່ງທີ່ວ່າເຮົາເຄີຍເຫັນມາວ່າ ພໍຢູ່ໄດ້ກໍຢູ່ໄປ ບໍ່ມີໃຜມາບຽດບຽນ ບໍ່ມີເສິກສົງຄາມ ບໍ່ມີ ນັ້ນແຫຼະ ກໍຢູ່ນຳກັນໄປ ແລ້ວແຫຼະເຮົານີ້ກາຍໄປເປັນເຂົາ. ແມ່ນ ແມ້ກະທັ່ງດຽວນີ້ຫັ້ນ ວັດກໍຕ້ອງໄດ້ຂາຍເລີຍ ໄດ້ເຫັນບໍ່? ຄືວັດຊຽງຄວນຈັ່ງຊີ້ນະ ກໍໃຫ້ເຂົາໄປສຳປະທານແລ້ວ. ເຄີຍມີຈັກເທື່ອວັດໄປໃຫ້ຄົນສຳປະທານ? ແລ້ວທ່ານເຄີຍໄດ້ຍິນບໍ່? ຂ້າພະເຈົ້າຫາກໍຊິໄດ້ຍິນໃນສະໄໝນີ້ ໃຫ້ ແປວ່າຄຳວ່າສຳປະທານນີ້ໝາຍຄວາມວ່າຫຍັງ? ແປມັນກໍເອົາໄປຈຳນຳ ເອົາໄປຈຳນຳ ແມ່ນບໍ່? ຄັນເວົ້າວ່າສິ່ງຂອງມາຫຍັງກໍແມ່ນເອົາໄປຈຳນຳໃນສຳປະທານ ແຕ່ວ່າເພິ່ນບໍ່ເວົ້າວ່າຈຳນຳ. ອັນນີ້ສັບເລິກ ສັບທາງດ້ານການເມືອງ ຊັບທາງດ້ານການເມືອງ ເພິ່ນວ່າສຳປະທານ, ແຕ່ຄວາມຈິງແລ້ວເອົາໄປຈຳນຳ. ຄືເຊັ່ນຕົວຢ່າງ ບຶງທາດຫຼວງຫັ້ນ ກໍເອົາໄປຈຳນຳເຈັກ, ບໍ່ມີເງິນແລ້ວກໍໄປຈຳນຳເຂົາ. ແຕ່ວ່າເວລາເຂົາສ້າງຕຶກຫໍຮ້ານຫຍັງຂຶ້ນມາ ມັນເປັນຂອງທ່ານບໍ່? ບໍ່ໄດ້ເປັນຂອງທ່ານເດ້, ມັນເປັນຂອງເຂົາ, ມັນເປັນຂອງເຈັກ. ແລ້ວຄົນທີ່ເຂົ້າໄປຢູ່ໃນຫັ້ນແມ່ນໃຜ? ກໍແມ່ນເຈັກ. ອັນນີ້ແຫຼະ ຄັນເອົາເຂົ້າໄປຢູ່ຫັ້ນເນາະ ມັນກໍບໍ່ຜິດຫຍັງ ຄືກັນກັບວ່າມັນມາສ້າງເຮືອນສ້າງຮັງ. ຄັນມັນສ້າງເຮືອນສ້າງຮັງ ມັນກໍຕ້ອງອອກແມ່ແຜ່ລູກ ເພາະມັນມີເຮືອນມີຮັງມັນ. ອັນນີ້ຕ້ອງເຂົ້າໃຈຈັ່ງຊັ້ນ. ອອກແມ່ແຜ່ລູກ ມັນຊິໄປຢູ່ໃສ? ມັນກໍຢູ່ຫັ້ນແຫຼະ, ມັນກໍຂະຫຍາຍອອກໄປເລື້ອຍໆ. ຈັກໜ່ອຍມັນອອກຈາກບຶງທາດຫຼວງ ກໍຂະຫຍາຍອອກໄປພຸ້ນເລີຍບາດນີ້. ແມ່ນຫຍັງ ບ້ານເມືອງວຽງຈັນ ມັນຂະຫຍາຍອອກໄປ ອອກໄປ ອອກໄປແຕ່ລະບ່ອນ. ມັນຈະບໍ່ໄດ້ຢູ່ຕັ້ງແຕ່ຢູ່ໃນຫັ້ນດອກ, ແຕ່ວ່າຢູ່ຫັ້ນເປັນບ່ອນມັນ ເປັນເຮືອນເປັນຮັງມັນ ບ່ອນມັນຊິອອກແມ່ແຜ່ລູກ ແລ້ວມັນຊິຂະຫຍາຍອອກໄປເລື້ອຍໆ. ມັນຄ້າຍຄືກັນກັບ ບູຮານເພິ່ນກໍເຄີຍເວົ້າວ່າ ເຄືອມັນແກວ ມັນຈະລາມໄປຢູ່ຕະຫຼອດເນາະ. ອັນນີ້ແຫຼະ ຄວາມຮູ້ສຶກນຶກຄິດຂອງຄົນລາວນີ້ ຍັງຄິດບໍ່ເຫັນ ຍັງຄິດບໍ່ອອກ ຍັງບໍ່ເຂົ້າໃຈວ່າໃນອະນາຄົດນີ້ມັນຊິເປັນແນວໃດ. ຖ້າມັນລາມ ມັນຊິລາມໄປແນວໃດ? ໂອເຄ ຂ້າພະເຈົ້າຊິແຍງໃຫ້ພີ່ນ້ອງເຫັນ. ມື້ໜຶ່ງມັນກໍຊິມາຖາມເອົາຊື້ດິນອີລຸງນີ້ແຫຼະ ອີລຸງສານີ້ແຫຼະ ມັນເອົາເງິນມາຊື້. ຈັກໜ່ອຍອີລຸງສາກໍບໍ່ມີເງິນກໍຂາຍໃຫ້ມັນເນາະ. ຂາຍໃຫ້ມັນແລ້ວ ບາດນີ້ອີລຸງສາຊິໄປຢູ່ໃສບາດນີ້? ອີລຸງສາຕາຍ ລູກອີລຸງສາໄດ້ໄປຢູ່ໃສ? ຫຼານອີລຸງສາໄປຢູ່ໃສ? ເພາະພໍ່ມັນຂາຍໝົດແລ້ວ ແມ່ມັນຂາຍ ອັນດຽວກັນ ອັນນີ້ຄືກັນ. ດຽວນີ້ພັກລັດກຳລັງຂາຍປະເທດຊາດບ້ານເມືອງໃຫ້ເກັກໃຫ້ແກວ ຂາຍໃຫ້ແລ້ວ. ຄັນຂາຍໄປແລ້ວ ຍົກຕົວຢ່າງຂາຍບຶງທາດຫຼວງ ຫຼືຂາຍບ່ອນໃດກໍຕາມ ບ່ອນສຳປະທານ ທ່ານມີສິດບໍ່? ປະຊາຊົນລາວມີສິດໄປຢູ່ຫັ້ນໄດ້ບໍ່? ໄປເວົ້າໄດ້ບໍ່? ຂ້າພະເຈົ້າຂໍຖາມຈັ່ງຊີ້ ທ່ານຊິເວົ້າວ່າ ໂອ້ຍ ດິນຂ້ອຍໄດ້ປະເທດລາວເດ້ ເຈົ້າກໍເວົ້າບໍ່ໄດ້ ເພາະວ່າເຈົ້າບໍ່ມີສິດ ແມ່ນບໍ່? ພໍ່ເຈົ້າຂາຍໃຫ້ຂ້ອຍແລ້ວ ເຈົ້າບໍ່ມີສິດດອກ. ອັນນີ້ແຫຼະແມ່ນເຫດຜົນຕົ້ນເຫດຂອງບັນຫາຂອງຊາດລາວໃນອະນາຄົດ. ຂ້າພະເຈົ້າຈະແຍງໃຫ້ພີ່ນ້ອງເຫັນຈັ່ງຊີ້ແຫຼະ. ທ່ານບໍ່ໄດ້ຢູ່ຄົງຟ້າດອກ ບໍ່ພໍເທົ່າໃດ ອາຍຸບໍ່ຮອດ 100 ປີກໍຕາຍດອກ ແຕ່ລະຄົນ 70 80 ຕາຍໄປແລ້ວ. ຈັກໜ້ອຍກໍລູກ ລູກມັນກໍຕາຍໄປຕື່ມ. ບາດນີ້ຫຼານມັນຊິໄປຢູ່ໃສ? ພໍ່ມັນຂາຍໄປໝົດແລ້ວ ແມ່ມັນຂາຍໄປໝົດແລ້ວ. ບໍ່ຜິດຫຍັງ ອັນດຽວກັນກັບຄືຂ້າພະເຈົ້າເວົ້ານີ້ ໃນຂັ້ນຕໍ່ໄປນີ້ເນາະ. ຂ້າພະເຈົ້າຂໍຄຳເຫັນເທົ່ານີ້ເນາະ ຂໍຂອບໃຈ. ຂໍເພີ່ມເຕີມຍາລຸງສົມຈິດ ສຸວັນນະຄີລີເນາະ. ອັນນີ້ແຫຼະພໍ່ແມ່ພີ່ນ້ອງ ຫຼັງຈາກຂາຍທີ່ດິນແລ້ວມັນເປັນແນວໃດ? ພວກເຮົາຊິເຫັນນຳກັນວ່າ ຊິແມ່ນລຸງພູທອນນີ້ເວົ້າວ່າ ລາວຊື້ເຫຼັກ ເຈັກຊື້ດິນ. ລາວຊື້ເຫຼັກ ຊື້ເຫຼັກ ຊື້ແນວໃດ ຊື້ລົດ ຊື້ລາງ ຊື້ເຮືອນ ຊື້ຊານ ຊື້ອັນນັ້ນວ່າຊັ້ນຊະ. ເຖິງໄປມາມັນກໍເຂົ້າຂີ້ໝ້ຽງ ແມ່ນຄວາມລາວ. ເຈັກຊື້ດິນ ເຈັກຊື້ຂີ້ດິນ ເຂົາກໍມີບ່ອນເຮັດ ບ່ອນສ້າງ ບ່ອນສ້າງຢູ່ທຳກິນ. ອັນນີ້ຢາກໃຫ້ພໍ່ແມ່ພີ່ນ້ອງມອງເຫັນອະດີດຈັກໜ້ອຍໜຶ່ງ ກ່ອນ 1975 ເລີ່ມແຕ່ 1954 ມາ ໃຜໄດ້ຮັບການສຶກສາຫຼາຍ ໃຜໄດ້ຮັບຄວາມອຸດົມສົມບູນຫຼາຍ ໃຜໄດ້ຮັບກຽດຕິຍົດຫຼາຍ ໃຜເປັນຄົນຮູ້ຈັກຫຼາຍ ແມ່ນຄົນຢູ່ໃນເມືອງທັງນັ້ນ. ຄົນຢູ່ໃນເມືອງຫຼວງຫຼາຍ ແມ່ນໃຜ? ຄົນລາວກໍມີຫຼາຍ ມີສ່ວນໜຶ່ງ ແຕ່ຄົນແກວມີຫຼາຍສ່ວນ. ຈັ່ງຊັ້ນ ຄົນແກວຈຳນວນນັ້ນແມ່ນເຂົ້າມານຳຝຣັ່ງ ເຮົາບໍ່ຕີເຂົາເຈົ້າ ເຂົາເຈົ້າກໍມາເຮັດວຽກເຮັດງານ ເຂົາເຈົ້າກໍມາຫາຢູ່ຫາກິນ. ເຮົາແຕ່ກີ້ເຮົາຢູ່ກັນແບບສັນພີ່ສັນນ້ອງ ຮັກຫໍ່ ແລກປ່ຽນຄວາມຄິດຄວາມເຫັນ. ຂ້າພະເຈົ້າກໍມີໝູ່ເຈັກໝູ່ແກວຫຼາຍ ເຮົາຖືກຕ້ອງຄອງກັນ ບໍ່ຄືກັນກັບປັດຈຸບັນ. ບັດນີ້ແມ່ນໃຜໄດ້ຮັບການສຶກສາຫຼາຍກວ່າໝູ່? ກໍມີແຕ່ຄົນພວກທີ່ມານຳຝຣັ່ງ ພວກທີ່ຢູ່ໃກ້ຊິດຝຣັ່ງ ພວກທີ່ຢູ່ໃນເມືອງ ເວົ້າໂດຍສະເພາະ. ເຫັນບໍ່ ເຈົ້າຜູ້ທີ່ເປັນເຈົ້າເປັນນາຍທັງຫຼາຍໃນສ່ວນຫຼວງຫຼາຍ ສະໄໝນັ້ນແມ່ນພວກທີ່ຢູ່ໃນເມືອງ. ຄັນຜູ້ມີການສຶກສາສູງ ມັນຊິເປັນຈັ່ງໃດ? ກໍໄດ້ເປັນເຈົ້າເປັນນາຍ ເຫັນບໍ່? ໃນໄລຍະນັ້ນ ພວກເຮົາສ້າງຄ່ານິຍົມທີ່ຜິດພາດ. ການສຶກສາເຮົາບໍ່ແມ່ນການສຶກສາ ມັນແມ່ນການຮຽນແບບ ໄປຮຽນແບບກັນຊື່ໆ ບໍ່ແມ່ນຄົ້ນຄວ້າ ສຶກສາຄົ້ນຄວ້າ ຄືຢູ່ປະເທດທີ່ເຂົາເຈົ້າພັດທະນານີ້ ກ່ອນເຂົາເຈົ້າຊິພັດທະນາ ເຂົາປະໃຫ້ຄົນເຂົາເຈົ້າມີສິດຄິດ ມີສິດຫົວຄິດປະດິດສ້າງນອກຂອບເຂດທີ່ວ່າ ດັ່ງຕົວຢ່າງເຮົາເຫັນໂທລະທັດ ສະຖານີຕ່າງໆເກີດຂຶ້ນນີ້ນະ ມັນກໍຍ້ອນຄົນທີ່ມີສິດອິດສະຫຼະພາບຄິດຄົ້ນທຸກສິ່ງທຸກຢ່າງເກີດຂຶ້ນໄດ້ ແມ່ນຢູ່ໃນປະເທດທີ່ມີປະຊາທິປະໄຕນີ້ທັງນັ້ນ ພໍ່ແມ່ພີ່ນ້ອງ. ພວກທ່ານຕ້ອງເບິ່ງໃຫ້ແຈ້ງໆວ່າ ການກືນກິນລາວຂອງແກ້ວຮ່າໂນ້ຍຫັ້ນ ມີມາຍາວນານແລ້ວ ມີແຜນການຍາວນານ. ເຂົາຈະເອົາທຸກສິ່ງທຸກຢ່າງມາເບື່ອເມົາ ມາເຮັດໃຫ້ປະຊາຊົນຄົນລາວຫຼົງຄວາມສຸກອັນຈອມປອມ, ຫຼົງຄວາມຈະເລີນອັນຈອມປອມ. ຄືດັ່ງຕົວຢ່າງໃນປັດຈຸບັນ ສ້າງຕຶກໃຫຍ່ໆ ສ້າງທາງລົດໄຟຄວາມໄວສູງ ທັງໆທີ່ວ່າປະເທດລາວບໍ່ມີຮອດຖະໜົນທາງດ່ວນແມ້ແຕ່ເສັ້ນດຽວ ເຂົາເອີ້ນໄຮເວ. ຄັນຢ່າງນັ້ນຊິໄປຫາຖະໜົນຫົນທາງໄປປະເທດບ້ານນອກຂອງເຂົາມີ. ອັນນີ້ສ້າງຄວາມເກີນຄວາມຈຳເປັນ. ຖ້າວ່າພວກນີ້ມີສະຕິປັນຍາ ມີຄວາມຮັກເຊື້ອແພງຊາດ ຫຼືວ່າພວກອ້າຍນ້ອງຫວຽດນາມ ທີ່ວ່າເພິ່ນເຂົ້າເສັ້ນຫັກຜັກເສັ້ນຫ້ຽນ ແບ່ງກັນກິນນະ ມີບ່ອນໃດປະເທດລາວໄດ້ຈາກຫວຽດນາມ? ພໍ່ແມ່ພີ່ນ້ອງເບິ່ງຄັກໆເດີ. ໄມ້ຊິເຮັດເຮືອນກໍບໍ່ມີປັດຈຸບັນ, ເງິນໃນທະນາຄານກໍບໍ່ມີ, ເສດຖະກິດລົງຫຼຸມສູນ, ລະບົບການສຶກສາລົງຫຼຸມສູນ, ໜຸ່ມນ້ອຍຖືກທຳລາຍ, ສັງຄົມຖືກເປື່ອຍເຫຍື່ອຍ. ເປື່ອຍເຫຍື່ອຍແນວໃດ? ມີແຕ່ເຮັດແຕ່ຫຼິ້ນ ແຕ່ກິນແຕ່ຟຸມແຕ່ເຟືອຍ. ການພັດທະນາຊິໄປມີຢູ່ໃສ ເຂົາເຈົ້າຫຼິ້ນກິນຟຸມເຟືອຍ. ອັນນີ້ແຫຼະ ພໍ່ແມ່ພີ່ນ້ອງຢາກໃຫ້ເຫັນ. ຄັນເຮົາທຸກແລ້ວ ເຮົາຊິມີບໍ່ການສຶກສາ? ຄັນບໍ່ມີການສຶກສາລະ ເຮົາຊິມີບໍ່ປັນຍາໄປຄິດວ່າຊິເຮັດແນວໃດ ພັດທະນາປະເທດຊາດບ້ານເມືອງແນວໃດ? ໃນເມື່ອເຈົ້າທຸກຍາກ ເຈົ້າບໍ່ມີເຂົ້າຢູ່ ເຂົ້າໃນທ້ອງບໍ່ມີ ເຮົາຊິເອົາຄວາມຄິດໄປຄິດໃນໃສໄດ້? ມີແຕ່ຄິດຫາແຕ່ຂອງກິນບັດນີ້. ຊັ້ນບໍ່ພໍກໍແມ່ນວັດຖຸ ສ້າງຄ່ານິຍົມຂອງວັດຖຸຂຶ້ນມາ ໃຫ້ໜຸ່ມນ້ອຍເຫັນຄວາມມ່ວນຄວາມຊື່ນເປັນຊີວິດປະຈຳວັນ ແລ້ວກໍເປັນປະເພນີໄປ. ຕົວຢ່າງທີ່ເຂົາເຮັດຢ່າງແຈ່ມແຈ້ງ ໃຫ້ເຮົາເຫັນວ່າເຂົາລຸກລານປະເທດເຮົາ ຄືເຂົາເອົາຮູບໂຮຈິມິນມາຕັ້ງໄວ້ຢູ່ໃນເມືອງບ້ານຊຽງຫວາງ ໃຫ້ປະຊາຊົນຄົນລາວໄປເຄົາລົບນັບຖື. ລຸງສົມຈິດເຄີຍເວົ້າເທື່ອໜຶ່ງແລ້ວ. ດຽວນີ້ກໍວ່າເຄົາລົບ ມື້ໜ້າ ປີໜ້າກໍເຄົາລົບ ຮອດຍາມມາ ຕໍ່ມາກໍເປັນປະເພນີ. ຄຳວ່າເປັນປະເພນີນີ້ເປັນຈັ່ງໃດ? ກໍແມ່ນບັນພະບຸລຸດລາວແມ່ນໂຮຈິມິນ ແທນທີ່ຊິເວົ້າເຈົ້າໄຊເສດຖາ ເຈົ້າຟ້າງຸ່ມ ເຈົ້າຕ່າງໆ ທີ່ວ່າເພິ່ນທ້ອນໂຮມປະເທດລ້ານຊ້າງມາ. ພວກນີ້ເປັນພວກເນລະຄຸນບັນພະບຸລຸດ ພໍ່ແມ່ພີ່ນ້ອງ. ຈັ່ງຊັ້ນ ຂ້າພະເຈົ້າຄິດວ່າ ພວກເຮົາຄວນຕື່ນແຫຼະ ເໝືອນກັບລາຍການຕື່ນເຖີດຊາວລາວ. ຊາວລາວຊິຢູ່ໃສກະຢ່າ ເຊື້ອຊາດໃດກະຢ່າ ທີ່ເຄີຍໄດ້ຮັບຜົນປະໂຫຍດຈາກພື້ນແຜ່ນດິນອັນນີ້ ທີ່ເຄີຍໄດ້ຮັບຄວາມອຸປະຖຳຄ້ຳຊູໃນພື້ນແຜ່ນດິນອັນນີ້ ຫຼາຍຄົນໄດ້ເປັນເຈົ້າເປັນນາຍ ເປັນສາດສະດາຈານ ເປັນອາຈານ ເປັນເອັນຈິເນຍ ດັອກເຕີ ຍັງໄດ້ຫຼາຍຄົນທີ່ໄດ້ຮັບຜົນປະໂຫຍດຈາກທຸງຊ້າງສາມຫົວນີ້ ພໍ່ແມ່ພີ່ນ້ອງ. ບໍ່ແມ່ນໄດ້ຫຍັງມາຈາກທຸງກາມົງເດືອນ ຊ້ຳບໍ່ພໍກໍອົບພະຍົບມາພ້ອມກັນກັບທຸງຊ້າງສາມຫົວອັນນີ້. ພວກເຮົາຍັງຢ້ານທຸງໂຕເອງ, ພວກເຮົາຍັງຢ້ານສັນຍະລັກຂອງໂຕເອງ. ຄິດນຳກັນເດີ. ອັນນີ້ບໍ່ໃຫ້ເຊື່ອ, ຄິດເບິ່ງ ພວກທ່ານຮູ້ສຶກແນວໃດ? ກຽດ ແລະ ສັກສີຂອງຄວາມເປັນລາວຢູ່ໃສ? ພໍ່ແມ່ພີ່ນ້ອງ, ພວກເຮົາບໍ່ໄດ້ຕິໃຜ. ມາໃໝ່ເຮົາກໍບໍ່ຈັກ ບໍ່ເຫັນທິດທາງ, ເຮົາຫາຢູ່ຫາກິນ ແລະ ກໍບໍ່ໄດ້ຄິດເຖິງ ເພາະວ່າເຮົາບ້ານແຕກສະແຫຼກຂາດແນ່ນອນ ພໍ່ແມ່ພີ່ນ້ອງ. ແຕ່ດຽວນີ້ 30 40 ປີ ລາງຄົນກໍຮອດ 40 ປາຍກວ່າປີ ຢູ່ໃນປະເທດທີສາມ ໄດ້ມືນຕາເບິ່ງແລ້ວບໍ່ວ່າ ເຮົາຫວນຮຽນຮູ້ນຳເຂົາແລ້ວບໍ່? ແລ້ວຫວນຄືນໄປເບິ່ງມາຕຸພູມເຮົາແດ່. ຢ່າເຫັນແກ່ແຕ່ຕຽງນອນຫຼາຍ ພໍ່ແມ່ພີ່ນ້ອງ, ຢ່າເຫັນແກ່ແຕ່ຄວາມສຸກສ່ວນຕົວຫຼາຍ, ໃຫ້ເຫັນແກ່ຄວາມສຸກທຸກຂອງພໍ່ແມ່ພີ່ນ້ອງປະຊາຊົນ, ໂດຍສະເພາະແມ່ນເຊື້ອຊາດເຮົາ. ເຮົາມີຮີດຄອງປະເພນີອັນດີງາມ, ມີພາສາອັນຈົບງາມ, ມີຫຼັກໄຊໄວຍາກອນ. ເຮົາຮຽນເວົ້າພາສາລາວໄດ້ດຽວປັດຈຸບັນນີ້ ແມ່ນບັນພະບຸລຸດໄດ້ສ້າງສາພັດທະນາມາ. ຊ້ຳບໍ່ພໍຍັງເປັນຊາວພຸດ ນັບແຕ່ສະໄໝພະຍາຟ້າງຸ່ມມະຫາລາດມາ. ເຮົາລືມແລ້ວບໍ່? ເຮົາເປັນຊາວພຸດແນວໃດ? ພະພຸດທະເຈົ້າສອນເຮົາແນວໃດ? ຢາກໄດ້ຫຍັງຕ້ອງເຮັດເອົາ. ຄັນເຈົ້າເຮັດເອົາແລ້ວເຈົ້າຊິຮູ້, ຄັນເຈົ້າຮູ້ແລ້ວເຈົ້າຊິເຂົ້າໃຈ, ແລ້ວເຈົ້າຈະມີປະສົບປະການ ດັ່ງທີ່ພວກເຮົາໄດ້ປະສານງານກັບພໍ່ແມ່ພີ່ນ້ອງໃນປັດຈຸບັນນີ້ ແມ່ນເພື່ອຫຍັງ? ເພື່ອຮຽກໃຫ້ລຸກ, ປຸກໃຫ້ຕື່ນ, ມືນຕາເບິ່ງໂລກ ແລະ ກໍມືນຕາເບິ່ງເຊື້ອຊາດນຳວ່າຕົກຢູ່ໃນສະພາວະໃດ. ເປັນຄວາມຈິງ ພວກເຮົາມີຄວາມສຸກຄວາມຈະເລີນ ທຸກໆຄົນນີ້ ປັດຈຸບັນນີ້ ຂ້າພະເຈົ້າເອງນີ້ ບໍ່ໄດ້ເຮັດຫຍັງ, ຮອດຍາມມາມັນກໍເຂົ້າມາເອງ ປັດໄຈສຳລັບດຳລົງຊີວິດ. ແຕ່ເປັນຫຍັງຈັ່ງດີ້ນລົນ? ແຕ່ເປັນຫຍັງຈຶ່ງກະເຊືອກກະສົນຕໍ່ພໍ່ແມ່ພີ່ນ້ອງເຊື້ອຊາດເຮົາ? ຍ້ອນເຮົາບໍ່ຢາກເປັນລູກເນລະຄຸນຂອງພໍ່ຂອງແມ່ ຂອງບັນພະບຸລຸດ. ອັນນີ້ຂໍຮຽກຮ້ອງມາເບິດ ໃຫ້ຄິດນຳກັນເດີ ພວກທີ່ເປັນປັນຍາຊົນທັງຫຼາຍ, ໂດຍສະເພາະຢູ່ໃນປະເທດການາດານີ້ ກໍມີຫຼວງຫຼາຍມາກມາຍກ່າຍກອງ, ຊຶ່ງວ່າມີລ້ວນແລ້ວແຕ່ໄດ້ຮັບທຶນການສຶກສາຈາກທຸງຊ້າງສາມຫົວອັນນີ້. ແລະ ພວກທ່ານຄິດແນວໃດ? ຄິດນຳກັນເດີ. ຫຼືວ່າພວກທ່ານເຫັນວ່າເຂົາຖືກຕ້ອງ? ຄັນວ່າເຂົາຖືກຕ້ອງ, ເຂົາເຮັດຖືກຕ້ອງ, ອັນນີ້ພວກຂ້າເອງກໍຢາກຂໍຮຽນເຊີນໃຫ້ໄປຢູ່ນຳເຂົາເຈົ້າ, ຢ່າຢູ່ໃນປະເທດທີ່ເສລີປະຊາທິປະໄຕ, ເພາະວ່າຢູ່ພຸ້ນມັນຈະເລີນຮຸ່ງເຮືອງ, ເມືອຢູ່ພຸ້ນຊະ. ອັນນີ້ມອງໃຫ້ ແຍງໃຫ້ເຫັນຄັກໆ ພໍ່ແມ່ພີ່ນ້ອງ, ບໍ່ມີຈັກເທື່ອ ປະຊາຊົນຄົນໃນປະເທດມີເອກະລາດ ປະຊາທິປະໄຕ ຊິໂຕນໄປເປັນອົບພະຍົບຢູ່ປະເທດສັງຄົມ ປະເທດຄອມມິວນິດ ມີບໍ່? ນອກຈາກແຕ່ເຂົາເຈົ້າໄປລົງທຶນ, ນອກຈາກແຕ່ເຂົາເຈົ້າໄປພັດທະນາ. ມີແຕ່ພວກຄອມມິວນິດໂຕນໜີໄປຢູ່ປະເທດເສລີປະຊາທິປະໄຕ. ແລະ ເປັນຫຍັງເຮົາຈັ່ງບໍ່ຄິດ? ໃຫ້ຄິດນຳກັນ ພໍ່ແມ່ພີ່ນ້ອງ. ຂ້າພະເຈົ້າເວົ້າມານີ້ກໍແມ່ນຂໍເຊີນທ່ານວິລະດຳເນີນລາຍການຕໍ່ກ່ຽວກັບຂໍ້ຕໍ່ໄປ ຖ້າວ່າບໍ່ມີຫຍັງເພີ່ມເຕີມ. ອັນນີ້ຢາກຂໍຮຽກຮ້ອງໃຫ້ພໍ່ແມ່ພີ່ນ້ອງຄິດນຳກັນວ່າ ເປັນຫຍັງພັກປະຊາຊົນປະຕິວັດລາວຈຶ່ງໄປເຊັນສັນຍາຕໍ່ກັນແລ້ວຕໍ່ກັນອີກກັບຫວຽດນາມ? ຍ້ອນເຫດຜົນອັນໃດ? ຄືທີ່ເຮົາອະທິບາຍມາ. ອັນນີ້ຂໍເຊີນທ່ານວິລະດຳເນີນຂໍ້ຕໍ່ໄປເນາະ, ຄັນຖ້າບໍ່ມີຫຍັງເພີ່ມເຕີມ ຫຼືວ່າມີພໍ່ແມ່ພີ່ນ້ອງປະຊາຊົນຜູ້ໃດຢາກປະກອບຄວາມຄິດຄວາມເຫັນ ກະໂທຕາມເຂົ້າມາຕາມສາຍທີ່ຢູ່ໃນໜ້າຈໍຫັ້ນ. ຂໍເຊີນທ່ານວິລະ. ເອົາພາສາໄປຕໍ່ໄປເນາະ. ອັນສັ້ນກໍ ບໍ່ໄດ້ຍິນສຽງເດີ. ໂອ້ຍ ຂໍຂອບໃຈນຳທ່ານຕາຈອນອີກຄັ້ງໜຶ່ງ ແລ້ວກໍທ່ານສົມຈິດອີກ ເພາະວ່າທ່ານຕາຈອນເວົ້າຖືກແລ້ວ ບໍ່ມີດອກ ອັນນັ້ນ ປະເທດ ປະຊາຊົນປະເທດທີ່ວ່າຢູ່ປະເທດປະຊາທິປະໄຕ ໂຕນໄປຢູ່ປະເທດອັນຄອມມິວນິດ ບໍ່ມີດອກ. ນອກຈາກວ່າຖືກອັນສົ່ງໄປອັນເຮັດວຽກເຮັດງານ ຫຼືວ່າໄປປະກອບວຽກງານ ເຂົາກໍກັບມາຊື່ ຫຼືວ່າໄປອັນພັດທະນາ ຫຼືວ່າໄປເຮັດບິສເນັສຂອງເຂົາ ໄປເຮັດການຄ້າເຂົາຊື່ ແມ່ນຢູ່ ແຕ່ວ່າເຂົາຊິໄປຢູ່ພຸ້ນ ເຂົາບໍ່ມີດອກ. ເພາະວ່າຄັນຊິເວົ້າແລ້ວນະ ເຮົານີ້ກໍຄວນຄິດ ຄັນຊິເວົ້າ ມີແຕ່ປັນຍາຊົນຢູ່ການາດາ ຢູ່ຝຣັ່ງຄືກັນແຫຼະ ຄັນຊິເວົ້າ ກໍຄືກັນ. ຄັນວ່າອັນເວົ້າເລື່ອງນີ້ແລ້ວ ເພິ່ນກໍບໍ່ມັກປານໃດ ຄັນວ່າເຮົາເວົ້າເລື່ອງການເມືອງນີ້ ແຕ່ວ່າການເມືອງ ຄັນຊິເວົ້າແລ້ວ ເຮັດຫຍັງກໍຕ້ອງມີການເມືອງຄືກັນ. ແມ້ແຕ່ອອກຕະຫຼາດ ແມ້ແຕ່ໄປຊື້ເຄື່ອງຊື້ຂອງ ທ່ານບໍ່ກະບໍ່ຕຽມ ມັນກໍແມ່ນໃຊ້ການເມືອງຄິດໄລ່ທຸກສິ່ງທຸກຢ່າງ ມັນຂຶ້ນການເມືອງເບິດ. ຄັນເວົ້າແລ້ວວ່າ ໂອ້ຍ ຫຼິ້ນການເມືອງຊັ້ນຈັ່ງຊີ້ ມັນບໍ່ແມ່ນຫຼິ້ນການເມືອງ. ຂ້າພະເຈົ້າເຮັດການເມືອງ ຂ້າພະເຈົ້າບອກໂລດ ບໍ່ແມ່ນຫຼິ້ນ ຂ້າພະເຈົ້າເຮັດ. ເພາະວ່າເປັນຫຍັງຈັ່ງວ່າຊັ້ນ? ເພາະວ່າມັນບໍ່ຖືກບໍ່ຕ້ອງທີ່ວ່າລັດຖະບານພັກດຽວທີ່ວ່າຄຸມອຳນາດມາ 40 ປີແລ້ວ ບໍ່ໄດ້ເຮັດໃຫ້ປະຊາຊົນລາວມີຄວາມສຸກ ເຮັດໃຫ້ປະຊາຊົນມີຄວາມທຸກລົງແຕ່ລະມື້ແຕ່ລະເວັນ. ທ່ານວິລະ ມີຜູ້ໂທເຂົ້າມາປະກອບສ່ວນວ່າຊັ້ນ. ເຈົ້າ ຂໍເຊີນ. ເຊີນເດີ ເຊີນໂລດເດີ. ຂ້າພະເຈົ້າ ບຸນເຫຼືອມ ບົວລະພັນ ຢູ່ສະຫະລັດອາເມລິກາ ຢາກຂໍປະກອບສ່ວນໜ້ອຍໜຶ່ງ. ເປັນຫຍັງອັນພັກແລະລັດເພິ່ນຈຶ່ງເຊັນສັນຍາ ເຊັນສັນຍາແລ້ວ ສັນຍາຕື່ມອີກ ບໍ່ໃຫ້ເບິດຈັກເທື່ອ ກໍຍ້ອນວ່າເພິ່ນເຮັດຫຍັງບໍ່ເປັນ ທຳຫຍັງບໍ່ເປັນ. ໃນເມື່ອເພິ່ນວ່າເພິ່ນຍາດອັນປະເທດລາວອອກຈາກສະຫະລັດອາເມລິກາ ມາເອົາແລ້ວ ແລ້ວເພິ່ນກໍເອົາໄປໃຫ້ແກ້ວ ເພາະວ່າແກ້ວເພິ່ນມາມອບອັນທີ່ນັ່ງໃຫ້ເພິ່ນ ຕັ່ງໃຫ້ເພິ່ນ ໃຫ້ສໍ້ລາດບັງຫຼວງ ຫາເງິນຫາຄຳໃຫ້ເພິ່ນ ໃຫ້ພວກແກ້ວນັ້ນ ໃຫ້ຈຸມມະລີຫັ້ນ. ອັນນັ້ນແມ່ນ ອັນນີ້ກໍບົດໜຶ່ງ ເພາະວ່າເພິ່ນເຮັດຫຍັງບໍ່ເປັນນີ້ ຄືກັບລິງໄດ້ໝາກໂມນີ້ ພວກເຮົາຕ້ອງຄິດແນວນັ້ນ. ພີ່ນ້ອງຄົນລາວເຮົາບໍ່ເຫັນບໍ ແກ້ວເຕັມບ້ານເຕັມເມືອງ ຈີນເຕັມບ້ານເຕັມເມືອງຫັ້ນ ອັນນັ້ນບໍ ອັນນັ້ນນະ ອັນປະເທດທີ່ມີເອກະລາດນັ້ນ ອັນໃນໃສພວກທ່ານໄດ້ເຫັນອາເມລິກາ ອັນໄປເອົາຍາດເອົາບ້ານເອົາເມືອງຂອງພວກເຮົາຫັ້ນ ບໍ່ມີ. ມີແຕ່ໄດ້ເຂົາຫັ້ນເອົາເງິນເອົາຄຳໄປໃຫ້ ເພື່ອການຊ່ອຍເຫຼືອຫັ້ນ ພວກເຮົາຕ້ອງເບິ່ງຈັ່ງຊັ້ນ ຈັ່ງຊັ້ນ ຈັ່ງຊັ້ນນະ ຂ້າພະເຈົ້າຈັ່ງຢາກມີຄວາມຄິດຄວາມເຫັນ ເພາະວ່າເຮັດຫຍັງບໍ່ເປັນ ທຳຫຍັງບໍ່ເປັນ ເຮັດຫຍັງບໍ່ເປັນ ປານນັ້ນນະວ່າໄດ້ປະລິນຍາພຸ້ນ. ໂອ້ຍ ປະເທດໄທເຂົາເອົາໃຫ້ ເຂົາເອົາໃຫ້ ກໍຄືບໍ່ອາຍເຂົາເຈົ້າຈັ່ງນີ້. ກ່ອນພວກເຮົາຊິໄດ້ປະລິນຍານີ້ ຮຽນບໍ່ແມ່ນນ້ອຍໆ ທຳບໍ່ແມ່ນນ້ອຍໆ ຈຶ່ງໄດ້ປະລິນຍາ. ພີ່ນ້ອງພວກທີ່ ຄົນລາວເຮົາ ພວກທີ່ໄດ້ທຶນການສຶກສາມາຈາກອັນນະ ທຸງຊ້າງສາມຫົວຫັ້ນ ກະສຸພາບຫົວຂວັນພວກເຮົາເດີ ຂໍໃຫ້ພວກທ່ານຫັ້ນລຸກຂຶ້ນມາເວົ້າມາວ່າແດ່ ແລ້ວກະທ່ານນີລາເອີຍ ກະເວົ້າຫາແດ່ ພີ່ໆນ້ອງໆຂອງພວກເຮົາທີ່ພວກທ່ານມາຢາມ ກະໃຫ້ເພິ່ນອອກມາເວົ້າມາວ່ານຳພວກເຮົາແດ່ ບໍ່ໃຫ້ເພິ່ນໄດ້ຫຍຸ້ມເປີ້ຍພວກເຮົາຫຼາຍ. ດັ່ງນັ້ນ ຂ້າພະເຈົ້າເພິ່ນຈຶ່ງຢາກຂໍຮຽກຮ້ອງເບິດທຸກຜູ້ທຸກຄົນມາຊ່ອຍເຫຼືອກັນ ບໍ່ວ່າອັນນະ ປະຊາຊົນ ຫຼືວ່າຂ້າລາຊະການ ທະຫານ ຕຳຫຼວດ ເບິດທຸກຜູ້ທຸກຄົນອອກມາປາກມາເວົ້າແດ່ ພວກເຮົາຫັ້ນ. ດຽວນີ້ມັນບໍ່ມີອີ່ຫຍັງແລ້ວ ເງິນໃນບາງແຫ່ງແບັງກໍບໍ່ມີແລ້ວ ນ້ຳກໍຖ້ວມກິນໄປເບິດແລ້ວ ເພາະວ່າເພິ່ນເຮັດເຂື່ອນຫັ້ນ ພວກທ່ານມາເບິ່ງບໍ່? ດັ່ງນັ້ນ ຂ້າພະເຈົ້າກໍຂໍປະກອບສ່ວນຕົວນັ້ນ ຂໍຂອບໃຈ. ຂໍຂອບໃຈນຳຍາລຸງທີ່ເວົ້າມາເນາະ ທີ່ໂທມາຮ່ວມ. ອັນນີ້ຢາກເພີ່ມໜ້ອຍໜຶ່ງ ຄືວ່າກ່ຽວກັບເລື່ອງນີ້ ປັດຈຸບັນນີ້ເປັນຫຍັງຈຶ່ງມີກະປາກກະບອກສຽງເກີດຂຶ້ນໃນຫຼາຍຢ່າງ ໃນຫຼາຍບ່ອນ ໃນຫຼາຍທີ່ ເພາະຄົນລາວເຮົາກຳລັງຕື່ນ ຄົນລາວກຳລັງມີຈິດສຳນຶກໃນຄວາມເປັນເຊື້ອເປັນຊາດ ເຖິງວ່າຊິບໍ່ທັນມີອັນໃດຫຼວງຫຼາຍກໍເຊັ່ນກັນ ເຊັ່ນດຽວກັນ ແຕ່ກໍເປັນສິ່ງທີ່ດີທີ່ງາມ. ການຕໍ່ສູ້ຕ່າງໆ ແມ່ນເຮົາຕ້ອງການໝົດທຸກຄົນ ຕ້ອງການໝົດທຸກອົງການ ຕ້ອງການໝົດທຸກຫຍ່ອມຫຍ້າ ໃຫ້ມີຈິດໃຈຄິດເຖິງພໍ່ແມ່ພີ່ນ້ອງເຮົາ. ພວກທ່ານທີ່ເຮັດຕັ້ງສະຖານີຂຶ້ນມາ ເຮັດການຕໍ່ສູ້ຂຶ້ນມາ ພວກຂ້າພະເຈົ້າຍິນດີ ຂໍສະໜັບສະໜູນ ຂໍຮຽກຮ້ອງອີກວ່າ ຕ້ອງເລີ່ມເດີນຕໍ່ ເຮົາຕ້ອງເດີນໄປໃນທາງດຽວກັນ. ທຸກການຕໍ່ສູ້ແມ່ນຕ້ອງການເບິດທຸກຄົນ ບໍ່ແມ່ນມີແຕ່ຜູ້ໃດຜູ້ໜຶ່ງ ເພາະວ່າປະເທດຊາດເປັນຂອງເບິດທຸກຄົນ. ເຮົາຮູ້ດີວ່າພວກທ່ານມີຄວາມສຸກຄວາມຈະເລີນ ທີ່ມາຢູ່ໃນປະເທດທີ່ມີເສລີປະຊາທິປະໄຕ ໄດ້ຮັບຄວາມເປັນທຳ. ເຮົາຢາກໃຫ້ພໍ່ແມ່ພີ່ນ້ອງໃນປະເທດເຮົາ ຢາກໃຫ້ລູກຫຼານໃນປະເທດເຮົາ ມີອະນາຄົດ ມີຄວາມແຈ່ມໃສ ມີສິດເສລີພາບປະຊາທິປະໄຕຄືກັນກັບເຮົາ. ເຮົາຈຶ່ງບໍ່ໄດ້ນັ່ງ ບໍ່ໄດ້ນອນ ອົດຕາຫຼັບຂັບຕານອນ ເສຍສະຫຼະແຮງກາຍ ແຮງໃຈ ແລະ ແຮງສະຕິປັນຍາ ພ້ອມດ້ວຍປັດໄຈ ເພື່ອສ້າງຕັ້ງ ເຮັດສິ່ງໃດສິ່ງໜຶ່ງຂຶ້ນ ເພື່ອໃຫ້ມີການປ່ຽນແປງຢູ່ໃນປະເທດຊາດບ້ານເມືອງເຮົາ. ຢາກໃຫ້ລາວປົກຄອງລາວ, ຢາກໃຫ້ລາວບໍລິຫານປະເທດຊາດບ້ານເມືອງ, ລາວທີ່ດີ, ລາວທີ່ມີສິນທຳ, ລາວທີ່ມີມະນຸດສະຍະທຳ. ອັນນີ້ລະ ພໍ່ແມ່ພີ່ນ້ອງ ເຮົາຕ້ອງການໝົດທຸກຄົນ. ປູກຈິດສຳນຶກນຳກັນ ເປັນການດີທີ່ສຸດ. ອັນນີ້ຂໍເຊີນທ່ານວິລະຕໍ່ເນາະ. ຄັບ ໃນອັນດັບຕໍ່ໄປ ຂໍຂອບໃຈ ອັນນ່າ ທ່ານ ອັນນ່າ ຈັນທະຈອນເນາະ ທີ່ວ່າໃຫ້ສະຫຼຸບເລັກນ້ອຍ ແຕ່ວ່າມັນກໍມີຄວາມຈິງ ແຕ່ວ່າເພື່ອບໍ່ເປັນການເສຍເວລາ ເຮົາກໍມາເລີ່ມຕໍ່ຂໍ້ຕໍ່ໄປຊະເນາະ. ເປັນວ່າໃນອັນດັບຕໍ່ໄປນີ້ແມ່ນຜູ້ສວຍໂອກາດກໍມີອີກ ນີ້ວ່າຊັ້ນ ຈີນນີ້ກໍບໍ່ຢຸດຢັ້ງຄືກັນ ເຊັ່ນດຽວກັນຄືກັນ ແປວ່າສ້າງຖະໜົນຫົນທາງ ທຸ່ມເທເງິນເປັນລ້ານເປັນໂກດ ອັນນ່າ ໃນ ອັນນ່າ 65 ປະເທດທົ່ວທະວີບ ແລະກະເມືອງລາວ ສປປ ລາວ ເປັນເມືອງໜຶ່ງທີ່ວ່າຈີນມຸ່ງໝາຍທີ່ວ່າຈະເຮັດຖະໜົນຫົນທາງຕໍ່ໄປ ແລ້ວກໍເປັນການທີ່ວ່າ ອັນນ່າ ເຮັດໃຫ້ປະຊາຊົນລາວນີ້ມີຄວາມເດືອດຮ້ອນບໍ່ໜ້ອຍ. ທາງລົດໄຟແລ້ວກໍຍັງບໍ່ແລ້ວ ຍັງສ້າງຖະໜົນຫົນທາງອີກ ແລ້ວກໍເປັນການທີ່ວ່າພິກປີ້ນ ຫຼືວ່າຢາກມີກົດໝາຍຂຶ້ນມາອີກ ແລ້ວກໍຢາກເປັນຜູ້ຕໍ່ຕ້ານເລື່ອງກົດໝາຍ ທີ່ວ່າກົດໝາຍກ່ຽວກັບເລື່ອງການລົງທຶນຈາກຕ່າງປະເທດ ທີ່ວ່າເຂົາມີໃນປະເທດຂອງເຂົາແລ້ວ ເປັນຕົ້ນອາເມລິກາບໍ ເຢຍລະມັນບໍ ອັງກິດບໍ. ດັ່ງທີ່ວ່າຖ້າຂ້າພະເຈົ້າຈະເວົ້າອ່ານໃຫ້ຟັງກ່ຽວກັບເລື່ອງທ່ານ ກາວເຟິງ ໂຄສົກກະຊວງການຄ້າຈີນ ກ່າວໃນພິທີຖະແຫຼງຂ່າວເມື່ອທ້າຍອາທິດທີ່ຜ່ານມາແລ້ວ, ໃນ 5 ປີຕໍ່ໜ້ານີ້ ຈີນຈະນຳເຂົ້າສິນຄ້າທີ່ມີມູນຄ່າກວ່າ 8 ຕື້ໂດລາສະຫະລັດ ແລະກໍລົງທຶນໂດຍກົງຢູ່ຕ່າງປະເທດ 750 ຕື້ສະຫະລັດ. ໃນນີ້ມີມູນຄ່າຢູ່ 2 ຕື້ໂດລາສະຫະລັດ ຈະນຳເຂົ້າສິນຄ້າຈາກປະເທດຢູ່ລຽບທາງໜຶ່ງເສັ້ນທາງ, ລຽບທາງ ໝາຍຄວາມວ່າຢູ່ຕາມລຽບໜຶ່ງ ແລະກະທາງໜຶ່ງເສັ້ນທາງ ໝາຍແປ